ສະບາຍດີຕອນເຊົ້າໆທຸກຄົນ ພີ່ນ້ອງທຸກຄົນ. ມື້ນີ້ຊິພາມາເບິ່ງອັນກົບຢູ່ໃນກະຊັງບົກຍາມໜາວເດີ. ຕອນນີ້ເປັນເດືອນມັງກອນ ເດືອນ 1 ປີ 2025 ເນາະ. ເຮົາເກັບຮັກສາກົບເພາະພັນໄວ້ຢູ່ໃນກະຊັງເນາະ ວ່າຊິເກັບໄວ້ຈັ່ງໃດເນາະ. ດຽວຊິພາໄປເບິ່ງຊື່ໆເດີ. ມາ ຊິພາເຂົ້າໄປທາງໃນເບິ່ງ. ໂຕນີ້ແມ່ນກະຊັງບົກທີ່ເຮົາໃສ່ອັນກົບເພາະພັນເນາະ ໃຫ້ຮັກສາໄວ້ດົນເພື່ອບໍ່ໃຫ້ມັນຕາຍເດ້. ກະຊັງເຮົາກໍຈະມີຈຸດໜຶ່ງທີ່ມັນມີນ້ຳໜ້ອຍໜຶ່ງເດີ ບໍ່ຕ້ອງໃສ່ຫຼາຍ. ຍາມແລ້ງແບບນີ້ໃສ່ນ້ຳໜ້ອຍໜຶ່ງ ເອົານ້ຳໃສ່ແລ້ວກໍໃຫ້ມັນໄຫຼອອກຕົວເກົ່າ ແລ້ວເຮັດທໍ່ລະບາຍນ້ຳໃຫ້ມັນດັນອອກ ເປີດນ້ຳໃສ່ເນາະ. ແລ້ວກໍມີເອົາຕົ້ນຫຍ້າມາໃສ່ ຕົ້ນຜືມາໃສ່ ແລ້ວກໍເອົາອັນໃບຫຍ້າເກົ່າເນາະ ທີ່ເຮົາຕັດ ເຮົາອະນາໄມສວນ ແລ້ວກະເຮົາມາໃສ່ ແລ້ວກະຫາເອົາກະເບື້ອງເກົ່າ ເອົາດິນໃສ່ນຳເດີທຸກຄົນ ເອົາດິນໃສ່ນຳໃຫ້ມັນໄດ້ຊົນເນາະ ດິນຫຼົກເອົາຢູ່ໃນຕໍເຟືອງນະມາໃສ່ ປະມານບໍ່ຫຼາຍປານໃດ ເອົາມາວາງໆໆໃສ່ ໃຫ້ມັນມີກໍເຟືອງເກົ່າແດ່ ແລ້ວກະມີດິນແດ່ເນາະ ເດ້ ເພື່ອໃຫ້ກົບມັນໄດ້ຊົນຍາມໜາວເນາະ. ຄັນບໍ່ເອົາເສດພວກຫຍ້າເຟືອງອີ່ຫຍັງຕ່າງໆມາໃສ່ແລ້ວ ກົບມັນຊິໜາວແລ້ວມັນຊິຕາຍເນາະ. ໃຫ້ມັນມີບ່ອນຊົນ ເຮັດເຮືອນໃຫ້ມັນຢູ່. ດຽວຈະພາເຂົ້າໄປເບິ່ງອີກເດ້ທຸກຄົນ. ໂຕນີ້ຕົ້ນຜື ເອົາຫຼົກມາໃສ່ເນາະ ຫຼົກມາໃສ່ແຕ່ຢູ່ທຳມະຊາດພຸ້ນແຫຼະ ແຕ່ມັນຕາຍແລ້ວກໍຍັງມີໂຕເຫງົາທີ່ເປັນລູກມັນເນາະ. ໂຕນີ້ແມ່ນບ່ອນເຮົາເອົາກົບໄວ້ເດີທຸກຄົນ ມັນມີດິນເນາະ ມັນບໍ່ກິນອາຫານຍາມໜາວນະ ກົບນະເນາະ ບໍ່ກິນອາຫານແລະ ເວລາຊິເກືອກົບນີ້ກໍຕ້ອງເກືອຕອນແດດແຮງໆ ແລ້ວກໍປ່ຽນນ້ຳ ແລ້ວກໍຈັ່ງເອົາອາຫານມັນກິນ. ແຕ່ຍາມໜາວມັນກິນເປັນບາງມື້ ຕ້ອງເບິ່ງອາກາດ ຖ້າອາກາດຮ້ອນໆມັນຈຶ່ງກິນ ຖ້າອາກາດເຢັນໆເປັນຄຶ້ມ ມີລົມມີຫຍັງມານີ້ມັນຈະບໍ່ກິນເນາະ. ເດ ມາເບິ່ງທຸກຄົນເນາະ ໃຫ້ຖ່າຍໃຫ້ເບິ່ງເດີ. ເດ ເຫັນບໍ່? ມັນຈະຢູ່ແບບນີ້ກົບ. ອັນນີ້ເປັນດິນ ດິນຕໍເຟືອງ ຫຼົກມາເປັນເຫງົາເລີຍ ເປັນເຫງົາເຟືອງເກົ່າ. ອັນນີ້ເປັນກ້ອນດິນທີ່ມັນມາຕິດມາກັບຕໍເຟືອງນັ້ນເນາະ ກົບເນາະ. ມັນຢູ່ແບບນີ້ເຫັນບໍ່? ນີ້ ມັນຢູ່ ມີນ້ຳແດ່ໜ້ອຍໜຶ່ງເດີ ເຫັນບໍ່? ມີນ້ຳແດ່ເນາະ ພຸ້ນ ພຸ້ນ ຫຼາຍໂຕ ສອງໂຕເນາະ. ໂຕນີ້ກໍຈະເປັນກະເບື້ອງເກົ່າ ກະເບື້ອງມັນແຕກແລ້ວແຫຼະ. ເວລາເຮົາຊິເອົາກະເບື້ອງລົງນີ້ ບໍ່ໃຫ້ມັນຈຳພື້ນຫຼາຍ ເຮົາຕັກຂີ້ດິນນີ້ໃສ່ກະເປົາ ແລ້ວກໍເອົາມາວາງໃສ່ພື້ນ ເພື່ອບໍ່ໃຫ້ຜ້າຢາງມັນຂາດເນາະ. ດຽວຊິກວນມັນໜ້ອຍໜຶ່ງ ເຮົາຊິເອົາອັນກະເບື້ອງຍົກຂຶ້ນເນາະ ຊິໃຫ້ເຫັນວ່າມັນຢູ່ຈັ່ງໃດ ກົບແມ່ນບໍ່? ຄ່ອຍໆເອົາຂຶ້ນເນາະ ເຫັນບໍ່ທຸກຄົນ? ເດ້ໆ ກຳລັງຍົກຂຶ້ນແລ້ວ ຍົກຂຶ້ນແລ້ວເນາະ. ກົບມັນຊິຫຼາຍບໍ່? ເຫັນບໍ່? ມັນຢູ່ນີ້ ມັນຈະລີ້ຢູ່ເນາະ ມັນຈະມີນ້ຳໜ້ອຍໜຶ່ງ. ໂອ້ ລະວັງເປື້ອນ ເຫັນບໍ່? ໂຕມັນຊິເຫຼືອງໆກໍມີ. ໂອ້ ຫຼາຍເດ້ທຸກຄົນ ເຫັນບໍ່? ເນາະ ໂຕນັ້ນເຫຼືອງໆ ແມ່ນບໍ່? ກົບເພາະພັນໂຕຫຼາຍ ມັນຕ້ອງເຮັດ ມັນເຮັດບ່ອນໃຫ້ມັນຢູ່ເດ້ທຸກຄົນ ເຮັດໃຫ້ມັນຢູ່. ມີໂຕບັກໃຫຍ່ເດ້ ໂຕດຳໆກໍມີ ເພາະພັນນີ້ເນາະ. ບໍ່ຢາກກວນມັນຫຍັງຫຼາຍ ຕ້ອງມີນ້ຳໜ້ອຍໜຶ່ງ ເຫັນບໍ່? ມັນນ້ຳ ພໍບໍ່ໃຫ້ຜິວມັນແຫ້ງ. ຄັນຜິວມັນແຫ້ງແລ້ວ ມັນຂາດນ້ຳແລ້ວ ມັນຊິຕາຍ. 2 ທິດ 2 ທິດ ຈັ່ງໃຫ້ມັນກິນອາຫານກໍໄດ້. ຊ່ວງຍາມໜາວ ບາງມື້ມັນກໍກິນເນາະ. ຕາມທຳມະຊາດແທ້ໆ ມັນຈະບໍ່ມີອາຫານໃຫ້ກິນ ມັນຈະເຂົ້າເບົ້າ ມັນຈະເຂົ້າບ່ອນໃດທີ່ມີຈຸດນ້ຳ ໜອງທີ່ມີນ້ຳແຫ້ງ ແຕ່ຈະມີຄວາມຊຸ່ມນະ ມັນຈະຂວັດດິນຢູ່ ກົບນະ ແລະມັນຈະກິນເມືອກຕົວເອງເນາະ. ມັນກິນເມືອກຕົວເອງເພື່ອຮັກສາຊີວິດໃຫ້ມັນຢູ່ໃນທຳມະຊາດ. ແຕ່ນີ້ເຮົາກໍສາມາດມີນ້ຳ ເຮົາກໍເຕີມໃສ່ນີ້. ເດ້ ທຸກຄົນ ຫຼາຍເຕີບເດ້ໂຕນີ້. ເນາະ ແຕ່ວ່າຊິເຕັງກັນແຫຼະ ໂອ້ ວິດຂີ້ຕົມຊັ້ນແຫຼະເນາະ. ອັນນີ້ແມ່ນຮັກສາເພື່ອບໍ່ໃຫ້ກົບຕາຍເນາະ ໃຫ້ເອົານ້ຳໃສ່ເອົາ ບໍ່ກວນມັນຫຼາຍລະເນາະທຸກຄົນ. ໃຫ້ເບິ່ງ ເຮັດຈັ່ງໃດໃຫ້ກົບມັນລອດໃນຊ່ວງ ໃຫ້ມັນຜ່ານໄປໃນຊ່ວງລະດູໜາວນີ້ ເພາະວ່າລະດູໜາວນີ້ມັນເກັບຮັກສາອີ່ຫຍັງກະຍາກເນາະ ຮັກສາກົບຮັກສາປານີ້ກະຍາກຄືກັນ ເພາະວ່າອາກາດມັນບໍ່ຄ່ອຍຈະດີປານໃດ ມັນໜາວແລ້ວເຮັດໃຫ້ລະບົບການປ່ຽນແປງຂອງຮ່າງກາຍມັນປັບປ່ຽນນຳບໍ່ທັນປານໃດເນາະ ເນາະ. ຢ່າລືມ ຖ້າຜູ້ໃດຮັກສາກົບນີ້ ຕ້ອງໄດ້ເອົາເຟືອງບໍ ຫຼືວ່າເອົາຫຍ້າ ໂຄນຫຍ້ານີ້ມາໃຫ້ມັນຢູ່ເນາະ ເພື່ອເປັນບ່ອນລີ້ຊົນ ແລະ ບໍ່ໃຫ້ມັນໜາວ ບໍ່ມີດິນມີຫຍັງ ແຕ່ຢ່າລືມວ່າໃຫ້ມີນ້ຳເນາະ ໃຫ້ມີນ້ຳໜ້ອຍໜຶ່ງເດີ ບໍ່ໃຫ້ໃສ່ໝົດ ຄືເຮົາລ້ຽງຊ່ວງຍາມຝົນນະ ມີນ້ຳຫຼາຍໆນະ ບໍ່ໃຫ້ໃສ່ໝົດ ໃຫ້ມີນ້ຳໜ້ອຍໜຶ່ງເນາະ ເພາະວ່າກົບນີ້ມັນເປັນສັດເຄິ່ງບົກເຄິ່ງນ້ຳເນາະ. ໂອເຄເນາະທຸກຄົນເນາະ ເອົາ ມາຮອດນີ້ກະຂໍຂອບໃຈທີ່ຕິດຕາມເບິ່ງເນາະ ເຫັນບໍ່ ເດ້ເນາະ ໃຫ້ເບິ່ງໂຕ ເດ້ ມັນໝູບຢູ່ ນີ້ເດ້ ນີ້ເດ້ເນາະ. ດຽວຫຼັງຈາກຊ່ວງແດດອອກເດືອນ 3 ເດືອນ 4 ເດືອນ 3 ເດືອນ 4 ກະຊິໄດ້ລອງທົດລອງການປະສົມພັນ ພໍ່ແມ່ພັນກັບພໍ່ແມ່ພັນກົບ ເອົາມາປະສົມພັນກັນເນາະ. ຂໍຂອບໃຈທີ່ຕິດຕາມ ເຈີກັນໃໝ່ຄລິບໜ້າ.